ສະບາຍດີທຸກໆທ່ານເນາະ, ພົບກັບຂ້າພະເຈົ້າ ນັດທະພົນ ຈັນທະສອນເນາະ. ມື້ນີ້ຂ້າພະເຈົ້າເອງກະຈະມາເວົ້າກ່ຽວກັບເພຈ GQ ຫຼືວ່າບິມເບີອີກຄັ້ງເນາະ. ບິມເບີນີ້ກະເປັນຊື່ໃໝ່ຂອງເພຈ GQ ເຮົາເນາະ ທີ່ທາງບໍລິສັດເພິ່ນໄດ້ຈັດຕັ້ງມາຂຶ້ນມາໃໝ່ ເປັນໂຊຊຽວບິມເບີເນາະ, ປ່ຽນຈາກເພຈ GQ ທີ່ທຸກທ່ານຄຸ້ນໆຫູກັນຢູ່ເນາະ. ມື້ນີ້ຂ້າພະເຈົ້າເອງຈະມາເຄມວິວຂອງບິມເບີໃຫ້ເບິ່ງເລີຍເນາະ. ໂອເຄ ກ່ອນອື່ນໝົດ ເຂົ້າໄປທີ່ສາມຂີດ ແດັຊບອດເນາະ. ໂອເຄ ເຂົ້າໄປທີ່ຟາມເນາະ, ເຂົ້າໄປທີ່ຟາມ. ໂອເຄ ວ້າວ ນີ້ຄືວິວຂອງຂ້າພະເຈົ້າເອງເນາະ, ຖືວ່າບໍ່ທຳມະດາເນາະ, ບໍ່ໄດ້ເຂົ້າມາປິດປັບປຸງອັບເດດກະປະມານຢູ່ເດືອນປາຍ 2 ເດືອນເນາະ, ກະຖືວ່າດົນເຕີບ. ແຕ່ວ່າວິວຂອງຂ້າພະເຈົ້າເອງນີ້ກະເຂົ້າມາຊ້ຳໆ ເຂົ້າມາເລື້ອຍເນາະ. ໄປເບິ່ງມື້ນີ້ເນາະ ວິວຂ້າພະເຈົ້າຈະໄດ້ເທົ່າໃດສູງສຸດ, ຖືວ່າບໍ່ທຳມະດາໃດ໋ ບິມເບີ ຫຼືວ່າເພຈ GQ ເຮົານີ້ເນາະ. ໂອເຄ ທ່ານໃດທີ່ຍັງບໍ່ທັນເຂົ້າໃຈຕື່ມ ຫຼືວ່າຍັງບໍ່ທັນຮູ້ລາຍລະອຽດເພີ່ມເຕີມກ່ຽວກັບໂຊຊຽວບິມເບີ ຫຼືວ່າເພຈ GQ ເຮົານີ້ ກະສາມາດທັກທາຍມາຫາຂ້າພະເຈົ້າໄດ້ ຫຼືວ່າທັກທາຍມາຫາທີມງານ ທາງທີມງານເດີແຟຊັນທຸກໆຄົນໄດ້ເລີຍ. ບໍ່ວ່າຈະເປັນທາງປະເທດລາວເຮົາເອງ ຫຼືວ່າທາງທີມງານໄທເຮົາເນາະ, ຍິນດີໃຫ້ຄຳປຶກສາທຸກໆທ່ານ. ໂອເຄ ເຮົາມາເບິ່ງວິວກັນເລີຍ, ຖືວ່າບໍ່ທຳມະດາເນາະ ວິວເຮົານີ້. ວ້າວ 100 ປາຍເລີຍເນາະ, ມັນກະຢາກໄດ້ຫຼາຍແດ່ນະ. ວ້າວ ລວມເບິດແມ່ນ 107 ວິວເນາະ ຫຼືວ່າ 107 ລາຍການ, ບໍ່ແມ່ນ 107 ວິວເດີ ຂໍໂທດນຳ. ວິວກະຈະຂຶ້ນຢູ່ສອງວິວ, ດຽວຂ້າພະເຈົ້າຈະກົດ ຄວາມຮູ້ສຶກຕອນເຮົາກົດກະຄືຈັ່ງວ່າຢອດຫຼຽນລົງກະປຸກເນາະ. ເພຈ GQ ເຮົາກະແບບດຽວກັນ, ກະແບບດຽວກັບເຮົາຝາກເງິນ ຫຼືວ່າຢອດເງິນໃສ່ກະປຸກ. ດຽວເຄມໃຫ້ເບິ່ງປຶບ. ໂອເຄ ເອົາເປັນຄ່າວໆກ່ອນເນາະ ໃຫ້ທຸກທ່ານຮູ້. ດຽວເຮົາໄປເບິ່ງໜ້າຕາຂອງວິວເຮົາເລີຍ ຂອງລາຍການ. ໂອ້ ໂປຣໄຟລ໌ ນີ້ຄືໂປຣໄຟລ໌ຂອງຂ້າພະເຈົ້າເນາະ ໂຈນັດ ຕັນຕະສອນເນາະ. ສະຖານະ ລາຍ ID ເຟສບຸກ ເບີໂທຕິດຕໍ່ ຈະຂຶ້ນໃຫ້ເລີຍ. ເປັນລາຍການຕ່າງໆເນາະ. ໂອເຄ ເປັນ ID ຂອງຂ້າພະເຈົ້າເນາະ, ນີ້ຄື ID ນີ້ກະຄືແພັກເກດສູງສຸດເນາະ ຊຸບເປີ VIP. ນີ້ຄືພອຍ ປ່ຽນຈາກວິວມາເປັນພອຍເນາະ 200,499 ພອຍ ຫຼືວ່າວິວເນາະ. ນີ້ຈະເປັນວອລເລັດ ກະຄືຍອດເງິນທີ່ແປງຈາກພອຍມາເປັນເງິນເນາະ ກະຄື 1,720 ບາດ. ນີ້ຄືໝູ່ຂອງຂ້າພະເຈົ້າເນາະ ຄົນຕິດຕາມ 600 ປາຍ. ນີ້ຄືຜູ້ທີ່ສະໝັກຜ່ານລິງໄດ້ເບີ ຄືຄ່າວໆເນາະ. ຂອບໃຈທຸກໆທ່ານເດີ ທີ່ເຂົ້າມາເບິ່ງຄລິບນີ້ ຖືວ່າເປັນຊ່ອງທາງໜຶ່ງທີ່ສ້າງລາຍໄດ້ ແລະກະເປັນອີກໂຊຊຽວໜຶ່ງທີ່ຫຼິ້ນແລ້ວມີລາຍໄດ້ ເກີດລາຍໄດ້ໃຫ້ກັບທຸກໆທ່ານ. ຫວັງວ່າທຸກໆທ່ານຈະມາເປັນທີມງານດຽວກັນກັບຂ້າພະເຈົ້າເນາະ. ໂອເຄ ກ່ອນຈາກໄປ ຂ້າພະເຈົ້າເອງກະຂໍຝາກເນາະ ແບມເບີ ໂຊຊຽວແບມເບີ ຫຼືວ່າເພຈ GQ ໃຫ້ທຸກທ່ານລອງເຂົ້າມາສຶກສາເບິ່ງ, ບໍ່ລອງບໍ່ຮູ້. ຍຸກເຮົາຄືຍຸກ 4.0 ແລ້ວ, ຖ້າຍັງຈະມາຫາເງິນຊ່ອງທາງດຽວ ກະມັນຈະບໍ່ພໍກິນພໍໃຊ້ເນາະ. ເຮົາພະຍາຍາມຫາຫຼາຍຊ່ອງທາງ ປ່ຽນວິກິດໃຫ້ມາເປັນໂອກາດເນາະ, ປ່ຽນຈາກຍອດໄລມາເປັນຍອດເງິນຂອງເພຈ GQ ຫຼືວ່າບິມເບີເຮົາ. ໂອເຄ ຂໍຂອບໃຈ.